ສະບາຍດີ, ຂ້າພະເຈົ້າ ນາງ ໂຊຕິກາ ດວງທຳມະໂກສົນ ສາຂາລັດຖະປະສາສະນະສາດ ລະຫັດ 6630901102. ມື້ນີ້ຂ້າພະເຈົ້າຈະມາອ່ານໃນຫົວຂໍ້ທີ່ວ່າ ອາຫານຄົນລາວ, ວັດທະນະທຳລາວ. ອາຫານລາວຫຼາຍຊະນິດແມ່ນຄ້າຍຄືກັນກັບອາຫານອີສານໃນປະເທດໄທ. ໂດຍທົ່ວໄປ, ອາຫານລາວບໍ່ຄ່ອຍມີລົດຊາດເຜັດ, ລົດຊາດທຳມະຊາດຫຼາຍ, ເຄື່ອງປຸງຕົ້ນສະບັບໃຊ້ພຽງແຕ່ເກືອ. ໃນປັດຈຸບັນ, ຄົນລາວທົ່ວປະເທດນິຍົມໃຊ້ແປ້ງນົວຫຼາຍຂຶ້ນ. ອາຫານລາວແຕກຕ່າງກັນໄປຕາມແຕ່ລະພາກພື້ນ ແລະ ຍັງມີອິດທິພົນຂອງອາຫານການລ່າເມືອງຂຶ້ນຂອງຝຣັ່ງ ແລະ ຍັງເປັນທີ່ນິຍົມໃນລາວ, ໂດຍສະເພາະເຂົ້າໜຽວ ຫຼື ເຂົ້າຈີ່ລາວ ທີ່ເຮັດດ້ວຍເຂົ້າຈີ່ຝຣັ່ງ ບັນຈຸເຂົ້າໜົມຕ່າງໆ ເຊັ່ນ ຊີ້ນໝູຫວຽດ, ໝູຈືນ, ແຈ່ວບອງ ແລະ ຜັກສົດ, ຊຶ່ງແຕກຕ່າງກັນໄປຕາມແຕ່ລະພາກ.